ກິນເບິ່ງ ບໍ່ຕ້ອງລ້າງ ເພາະວ່າມັນສູງຢູ່ແລ້ວ. ກິນ ຍອດໃບຫຍັງເກາະ ແຕ່ເຮົາຄອຍເວົ້າຄອຍຈາ ມັນກໍປ່ອຍເຮົາຄືກັນ. ຍາກດອກເພິ່ນ. ຊ່ວງນີ້ກໍເພິ່ນກໍກວດກາ. ພີ່ນ້ອງເນາະ ຜ່ານໄປຊົ່ວໂມງປາຍ ກັບເຂົ້າມາອີກ ຮຽບຮ້ອຍແລ້ວບາດນີ້ເນາະ. ໜຸ່ມໂສດເຮົາເຮັດ ປາດໂທ້ ກົກໄມ້ຫັກພໍດີຕີຕ້ອຍ ພີ່ນ້ອງ ຫັກໝຸ່ນເບິດເລີຍເນາະ ເຫຼື້ອມມາບໆ. ແບບນີ້ມັນກໍຄືແຫຼະ ແບບນີ້ພີ່ນ້ອງເອີຍເນາະ. ນີ້ຍ່າງຫົກຍ່າງໄປທາງໃດກະຍໍແຂ້ງຍໍຂາ ມັນມີແຕ່ໝາກຫຍັງເກາະເພິ່ນຮ້ອງນະ ໝາກຫຍ້າຍຸບນະພີ່ນ້ອງເອີຍ ຫຍ້າອັນຕິດກາງເກງນັ້ນ. ປ້າ ນີ້ ທາງເຂົ້າໄປໜ້າຫ້ອງນ້ຳນີ້ ແມ່ນເບິດເລີຍພີ່ນ້ອງເອີຍເນາະ. ເອົາ ກະຕັດບໍລິເວນລອບໆ ຄືເກົ່າຄືເດີມພີ່ນ້ອງເອີຍເນາະ. ທາງນ້ອງສອນເຮົາຈັດແຈງຮຽບຮ້ອຍແລ້ວ ກໍໄດ້ປັດກວາດໄປເລັກໆນ້ອຍໆ. ມື້ນີ້ກໍຊິໄດ້ໃຫ້ນ້ອງເພິ່ນກິນເຂົ້າກິນນ້ຳກ່ອນພີ່ນ້ອງ ແລ້ວກໍຈັ່ງເດີນທາງເນາະ ເມືອອາບນ້ຳອາບໃນ. ໂອ້ຍ ເອົານ້ອງເນາະ ຢູ່ດີມີແຮງ ສະບາຍດີອີກລອບໜຶ່ງ. ໂດຍ ສະບາຍດີ ສະບາຍດີ. ໂດຍໆ ເອົາ ກິນເຂົ້າເນາະ. ອ້າຍກໍພໍດີກັບເຂົ້ານັ້ນແຫຼະພີ່ນ້ອງ ເປັນຊີ້ນຊື້ມາຕັ້ງແຕ່ພຸ້ນແຫຼະ ຫາກອອກມາແລ້ວມາຍ່າງ. ເຮົາລຸຍ ໃຊ້ອັນນັ້ນ ດຽວອ້າຍເອົາກິນເດີ ດຽວອ້າຍຊິປາດໂຕນີ້ໃຫ້. ກິນແລ້ວ ກິນ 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 ປາດກິນອີກ ກິນກະ ໂອ້ຍເນາະ. ເອົາ ກິນເຂົ້າເດີພີ່ນ້ອງເດີ ນ້ອງສອນ ນານໆທີເດ້ນີ້ເນາະ. ອັນນີ້ໃຫ້ນ້ອງເພິ່ນມາຕັດຫຍ້າໃຫ້ ແລ້ວກະນີ້ແຫຼະພີ່ນ້ອງ ຮຽບຮ້ອຍແລ້ວ. ຂອບໃຈທາງນ້ອງເພິ່ນນຳຫຼາຍໆ ພີ່ນ້ອງ ກະເພາະວ່າຫຍ້າມັນຮົກແລ້ວ ມັນຄືເຮົາຮູ້ກັນແຫຼະພີ່ນ້ອງ ຍຸງກະຫຼາຍ ແລ້ວກະ ເອົານະ ກັບບວກກັບອັນ ມັນຮົກຫັ້ນແຫຼະ ຄັນຊິເວົ້າກະ. ຝົນຕົກເນາະ ເບິດມື້ເລີຍ. ຕົກຍັງບໍ່ພໍ ໄຟຟ້າດັບອີກ. ໂອ້ຍ ເຮັດຫຍັງບໍ່ໄດ້ເລີຍບັດນີ້ພີ່ນ້ອງ ໂຫຼດຄລິບກໍບໍ່ໄດ້. ໄຟຟ້າມັນລົ້ມເນາະ ອັນນ່າ ຫຼັກໄຟບໍ່ ຫຼັກໄຟລົ້ມໝ່ອງອັນເຂົາເຈົ້າເຮັດລານເກັບເງິນນະ ເຈົ້າກຳລັງພາກັນອັນນີ້ຢູ່ ສ້ອມແຊມຢູ່. ມີໄກ່ບໍ່ນີ້? ເນາະ ເອົາ ພີ່ນ້ອງເດີເນາະ ລືມເນາະ ສະບາຍດີພີ່ນ້ອງເນາະ ນຳກັນເບິດສູ່ຄູ່ສູ່ຄົນອີກລອບໜຶ່ງເນາະ. ໃສ່ໄມ້ອ້າຍ ໄມ້ກ່ອນ. ສາຍລຸຍແຫຼະພີ່ນ້ອງ ຝົນຕົກກໍໃສ່ແຕກກຸກໂຄກ ຮຽບຮ້ອຍແລ້ວເນາະ. ຕັດກໍບໍລິເວນລອບເກົ່າຫັ້ນແຫຼະພີ່ນ້ອງເອີຍ ແລ້ວກໍອັນນັ້ນແຫຼະ. ຮຽບຮ້ອຍແລ້ວບາດນີ້ ເອົາ ກິນ ກິນກ່ອນໄດ໋ ບໍ່ຟ້າວເມືອໄດ໋ ກິນເຂົ້າໃຫ້ອີ່ມໄດ໋. ອ້າຍຊິປາດອັນນີ້ໃຫ້. ມາ ກິນ ກິນ. ຝົນຕົກຕະຫຼອດຊ່ວງນີ້ເນາະ ໜ້າຈະອີກປະມານ ໂອ້ ໝ່ອງອື່ນນີ້ນ້ຳຖ້ວມໄດ໋ ໝ່ອງອື່ນມີລົມມີຫຍັງອີກໄດ໋. ອັນນີ້ຍັງວ່າທຳມະດາຢູ່ ມັນຕົກແຫຼະ. ອັນນີ້ພີ່ນ້ອງເອີຍ ມັນຍັງບໍ່ໄດ້ລົມ ທຳມະດາຢູ່. ປາດໝາກອັນນີ້ກ່ອນ ໝາກນີ ບໍ່ແມ່ນໝາກນັດ. ອຶບ ໝາກນີນີ້ບໍ່? ໝາກນີ ຄັນໝາກນັດນີ້ມັນສົ້ມ ໄວ້ກິນບໍ່ໄດ້ດອກ. ມັນບໍ່ໄຫວ ມັນສົ້ມແຮງນັ້ນນະ. ນີ້ມັນຍັງຫວານຢູ່ໂຕນີ້ນະ. ມັນເປື່ອຍ. ກິນເບິ່ງ. ຫວານເນາະ. ໂອ້ ສຽງໄກ່ນີ້ເນາະ. ຄັກ. ກັບມັນໄກ່ນີ້ກໍມັກເສຍມັກຕາຍຢູ່ນີ້ເດ້ພີ່ນ້ອງ ຢູ່ເຊຍກໍຈັກງຸງຄືກັນ ໄກ່ນ້ອຍເພິ່ນກໍຕາຍສອງໂຕ ແລະ ກ່ອນໜ້າຫັ້ນກໍໄກ່ຜູ້ໃຫຍ່ຕາຍ ມີຊ່ຳນີ້ແຫຼະ ບໍ່ຮູ້ວ່າມັນເປັນຫຍັງ ຍັງກໍເນົ່າໂຕໜຶ່ງຢູ່ຫັ້ນກະ. ຊິເຊົາແລ້ວບັດນີ້ເນາະ. ໂດຍ. ເຫັນເຊົາແລ້ວ ເອົາ ກິນ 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 ເຮີ້ຍ ນັ່ງກິນແມ່ນະ. ມາ ຊິກິນເປັນໝູ່ມາ ເອົາ ກິນ. ເນາະ ດຽວໄປເອົາໃບນັ້ນມາໃຫ້ເດີ ກິນທະ ກິນທະ ໄປເອົາໃບ ໃບແຊບ. ເອົາໃບຫຍັງອີກ? ເຄີຍກິນບໍ່? ໃບມະກອກ. ປຸງຄັກດີນີ້. ປາດໂທ້ ຍອດອ່ອນຄັກອີ່ຫຼີ. ມາເດີ ກິນເຂົ້າເດີ. ທຳມະຊາດອີ່ຫຼີນີ້ ເອົາປົງອອກເລີຍ. ກິນກັບນີ້ ກັບແກ້ມ ມັນຊິອອກປ່ຽວໆ. ບໍ່ຕ້ອງລ້າງ ເພາະວ່າມັນສູງຢູ່ລະ. ກິນ ຍອດໃບຫຍັງເກາະ ມະກອກເນາະ. ມະກອກ. ຍອດໃບມະກອກພີ່ນ້ອງ ລາບຊີ້ນຫຍັງນີ້ ໂອ້ຍ ເອົາ ຫໍ່ໂລດ. ຜັກເລີດກໍມີຢູ່ເດ້ ໃບຜັກເລີດ ຫຼາຍຢູ່. ຊ່ວງນີ້ຕົກແຮງ ຝົນເນາະ ບໍ່ຢຸດ. ນະ ລອງເບິ່ງ. ຄືບໍ່? ເລິດ. ມັນສົ້ມເນາະ. ສົ້ມກືນເນາະ. ແຄ້ນກໍເອົາຕົວນີ້ຍັດໃສ່. ເບິດເລີຍບໍ່ ນ້ຳມັນຍັງຢູ່ບໍ່? ຍັງເນາະ. ໃສ່ກັບລົດຈັກເຈົ້າກໍໄດ້ຢູ່ແລ້ວວະ? ໂດຍ. ເອົາເທໃສ່ລົດຈັກແລ້ວນະເດີ ເດືອນ. ໂດຍ. ພໍລະບັດນີ້ເນາະ ຮອບໜ້າຮອບໜ້າກໍຍັງວ່າກັນໃໝ່. ມັນຊື້ນ້ຳມັນລາວໝົດແລ້ວ. ນ້ຳມັນລາວອັນສີແດງບໍ່? ນີ້ນ້ຳມັນຫວຽດ. ອັນນີ້ນ້ຳມັນຫວຽດນີ້ເນາະ. ມັນເປັນສີໃບໄມ້ນີ້ລະ. ຂຽວ. ສີອັນ ເຂົາເຈົ້າຂາຍເປັນແກ້ວບໍ່ ຄືເປັນແບບໃດ? ຂາຍເປັນແກ້ວ. ແລ້ວກະອັນເປັນໄດ໋ ເຈົ້າຊ່ວງນີ້ເຮັດວຽກງານຫຍັງໃສ? ຊ່ວງນີ້ອ້າຍບໍ່ໄດ້ເຂົ້າຫາແຕ່ເຫິງເລີຍ. ເຮັດຫຍັງ? ພັກຜ່ອນ ຝົນຕົກ ເຮັດ ຫຍ້າສວນຫຍັງບໍ່ໄດ້ເຮັດບໍ່ດຽວນີ້ກະ? ຍັງ. ມັນແລ້ວ ວ່າຊິເຮັດຕາມຫຼັງ. ແຕ່ວ່າກໍຊິບໍ່ຫຼາຍປານໃດດອກ ເຈົ້າລົກຮອບນັ້ນແຫຼະເນາະ. ເອື້ອຍກໍປ່ວຍນະ. ໃຫ້ມັນດີຂຶ້ນກ່ອນ ມັນດີຂຶ້ນແລ້ວດຽວນີ້. ອໍ ເອື້ອຍອ່ອນຫັ້ນເດ້. ອໍ ອັນນີ້ບໍ່? ຄືວ່າລາວເຈັບກາງຄືນຊັ້ນບໍ່ ລາວວ່າມື້ນັ້ນ ລາວເປັນຫຍັງນັ້ນແທ້? ຢ້ານແບບນີ້ນະ ມັນເຈັບອອດແອດນັ້ນໂຕມັນ ໄປແລ້ວ ໄປຫາໝໍແລ້ວ. ໝໍແບບໝໍຮັກສາໄດ້ ບໍ່ແມ່ນໝໍເພັດໝໍໄດ້. ເອີ ໝໍແບບພວກປະເພດໝໍເປົ່າ ໝໍດູໝໍຫຍັງຊີ້ບໍ່? ໂດຍ. ໝໍນັ້ນຊິເປົ່າແນວໃດ? ມີແຕ່ມັນໃຫ້ກິນຢາຫັ້ນ. ສະຫຼຸບແລ້ວນີ້ລາວເປັນຫຍັງອັນນັ້ນມື້ນັ້ນນະ? ຈັກເປັນຫຍັງ ຂ້ອຍກໍບໍ່ຮູ້ຄືກັນ. ອັນນີ້ເຊົາແລ້ວ. ຄືວ່າ ໂອ ໂອ້ຍ ໄປກາງຄືນ ໄປຫາໝໍມື້ນັ້ນ ຝົນຕົກແຮງ ຂັບລົດກໍຈົນບໍ່ໄດ້ ກາງຄືນ 8 ໂມງຂ້ອຍໄປຫາເຂົາ 8 ໂມງກາຍ ປະມານ 9 ໂມງແລ້ວ. ອັນພາເອື້ອຍເຈົ້າໄປຫັ້ນບໍ່? ເອື້ອຍຂ້ອຍຢູ່ເຮືອນນັ້ນ ຂ້ອຍໄປເອົາພຸ້ນ ຢູ່ບ້ານຫຍັງເກາະ. ເອົາ ເຈົ້າໄປຮັບໝໍຊັ້ນບໍ່? ໂດຍ. ຮັບພໍ່ໝໍມາພີ້? ໂດຍ. ໂອ້ຍ ຝົນຕົກແຮງ ໂຕບໍ່ໄດ້ເອົາ ຕາຍແລ້ວ. ບັດນີ້ອັນເຈົ້ານະໄປຮັບພໍ່ໝໍອັນຢູ່ບ້ານພຸ້ນແຫຼະ ບັດນີ້ມາເປົ່າຢູ່ເຮືອນ. ບ້ານຫຍັງເກາະ? ໂອ້ຍ ຕິດເຊໂປນບໍ່? ກາຍບ້ານອາດອນ. ກາຍບ້ານອາດອນນີ້? ກາຍບ້ານອາດອນລົງໄປນີ້ກໍບ້ານອາໄລນ້ອຍຫັ້ນແຫຼະ. ບ້ານນັ້ນແຫຼະ ບ້ານຫຍັງເກາະ? ອາໄລນ້ອຍ. ບ້ານວິລຈອຣປູດ ບ້ານແກ້ງໄຄ ປູດ ບໍ່ແມ່ນ ວິລຈອຣປູດ ເຂົາຮ້ອງບ້ານນັ້ນ ກໍບໍ່ຮູ້ຄືກັນ. ໂອ້ຍ ເປັນຈັ່ງໃດ ແກ້ງດວງໃນບໍ່? ເອີ ທາງແກ້ງຫຼວງຫັ້ນ. ໂອ້ ແກ້ງດວງໃນ. ທາງເລີນ. ໂອ້ ທາງຍາກເດ້ບ້ານນັ້ນນະ ເຂົ້າໄປ ລົດໃຫຍ່ຊິຂຶ້ນໄປຊິບໍ່ໄດ້ດອກ ຝົນຕົກ. ໂອ້ຍ ຝົນຕົກໜັກອີ່ຫຼີມື້ຄືນນັ້ນ ລຳບາກອີ່ຫຼີ. ຂຶ້ນໄປ ຂ້ອຍລົດຄາເດ້. ຂ້ອຍຈົນຢາກຊິໄຫ້ ຝົນຕົກ ກໍວ່າຈົນໄປບໍ່ໄດ້ນະ ຄ່ອຍໄປ ແຕ່ 8 ໂມງຈົນຮອດ 9 ໂມງ ຈົນມາຮອດເຮືອນເຮົານີ້ຈົນ 10 ໂມງຫຍັງລະ. ຍາກ ເຈັບແບບນີ້. ຄັນບໍ່ໄດ້ເຈັບໄຂ້ແດ່ດີຂຶ້ນ. ໄປຮັບໝໍແລ້ວມາເປົ່າຢູ່ພີ້ແລ້ວ ອັນນີ້ກໍເລີຍເຊົາບໍ່? ແບບມາເຍົາມາຫຍັງນະ ເພິ່ນວ່າເພິ່ນຢາກກິນພາເຂົ້າພາຫຍັງຫັ້ນບໍ່ ເພິ່ນວ່າ. ໂດຍ ແບບນັ້ນແຫຼະ. ລາວເຮັດແລ້ວບໍ່? ເຮັດແລ້ວ ຍັງແຕ່ໄປຂາຍຫັ້ນຢູ່ເນາະ. ຂາຍຄາເຂົາເຮັດ. ຄັນຊິເວົ້າກໍຂາຍປາກ ແບບວ່າຄ່າຄູຄ່າຫຍັງຫັ້ນເນາະ. ໂດຍ. ໂອ້ ຄັນຜູ້ອື່ນແບບນີ້ ແບບອ້າຍນ້ອງກັນເອງເຂົາຊ່ອຍ. ຄັນຜູ້ອື່ນລາວເວົ້າໂລດ ບໍ່ແມ່ນງ່າຍຮັກສາຄົນ ຄົນແບບ ຄືແບບຜີປອບເຮັດນະ. ມັນຍາກໜ້ອຍໜຶ່ງ. ແມ່ນ. ຄັນຜູ້ອື່ນເຂົາເວົ້າບໍ່ຫຼຸດໆແລ້ວ ເຂົາເອົາ 2-3 ລ້ານ ເວົ້າໜ້ອຍດຽວຊື່ໆນັ້ນນະ. ແບບເຂົາເອົາເດ້ ແບບເຂົາຮັກສາເຄື່ອງເຂົາແນວນັ້ນແນວນີ້ ບໍ່ແມ່ນງ່າຍ. ຄັນເຂົາຮັກສາບໍ່ດີ ເຂົາອີກ ຜີປອບເຮັດ ເຂົາອີກຕາຍ. ຫຍຸ້ງອີກເດ້ເນາະ. ເອີ ລຳບາກລາວວ່າ. ຄັນຜູ້ອື່ນນະ. ສະແດງວ່າມື້ນັ້ນນະລາວເປັນແຮງຢູ່ເນາະ. ໂອ້ຍ ຂ້ອຍຈົນຢາກຊິໄຫ້ ບໍ່ຮູ້ສຽງເອີຍ. ໂອ້ ພໍລາວຈັ່ງເວົ້າກັບອ້າຍ ມັນເວົ້າແປັບດຽວລາວມີແຕ່ໄຫ້ ວ່າລາວເຈັບແຮງເລີຍ. ໂອ້ ລຳບາກ ຂ້ອຍກໍ ໂອ້ຍ ຈົນຂະໝັ້ງ. ຜູ້ດຽວຊ້ຳ. ບໍ່ ຄັນວ່າຄືຍົກຕົວຢ່າງ ຖ້າວ່າຄືນ້ອງອອນ ແບບວ່າ ຖ້າລາວເຈັບມື້ນັ້ນ ຖ້າວ່າບໍ່ມີເຈົ້ານີ້ ພໍແຮງໄດ໋ນີ້ເນາະ. ເອີ ຊິຫາໄປ ຄືເກົ່າແຫຼະ ໄປໃສມີແຕ່ຂ້ອຍນີ້ແຫຼະ ໄປຢູ່ນັ້ນ. ອາໄສມີແຕ່ທາງນ້ອງສອນນະ ພີ່ນ້ອງເບິ່ງດູແລ ພໍໄດ້ອັນນີ້ແດ່ເນາະ. ໂດຍ ແຍງນຳກັນຊັ້ນນັ້ນ. ໂອ້ ເພາະວ່າຜູ້ຊາຍບໍ່ມີ. ລາວກໍເວົ້າຢູ່ ໂອ້ຍ ບໍ່ຕ້ອງໃຫ້ຫຍັງກໍໄດ້ ແຕ່ເຮົານີ້ຍັງບໍ່ມີເງິນຊິໃຫ້ ເກງໃຈກັນ ເຂົາຮັກສາບໍ່ແມ່ນງ່າຍ. ແມ່ນແຫຼະ. ຄັນເວົ້າຢູ່ແພດໝໍນີ້ ມັນຊິຮັກສາແນວໃດ ມັນຮູ້ຈັກແຕ່ສີດຢາກັບເຕີມຢາເທົ່ານັ້ນ ມັນບໍ່ຮູ້ຈັກວ່າແນວນັ້ນແນວນີ້. ມັນກໍຄົນລະຢ່າງກັນບໍ່ເນາະ. ເອີ ມັນແບບພະຍາດຄົນລະຢ່າງຫັ້ນ. ມັນແບບພະຍາດເປັນໄຂ້ເປັນຫຍັງກໍພໍໄປຫາໝໍໄດ້ຢູ່. ນີ້ພະຍາດນີ້ມັນຍາກ ບາງຄົນນີ້ ຄັນເວົ້ານັ້ນ ບາງຄົນເຂົາກໍເອົາແພງກວ່ານັ້ນກໍມີ. ເອີ ເຂົາເວົ້າວ່າຮີດຄອງເຂົາເດ້. ຄັນຊິເວົ້າກໍຕາມຄູເນາະ. ຕາມຄູຕາມໝໍເປົ່າຫັ້ນແຫຼະ. ໂດຍ ສົມມຸດວ່າເຈົ້ານີ້ເປັນໝໍເປົ່າເຫັນ ເຈົ້າໝໍເປົ່າຂ້ອຍນີ້ເຫັນ ຄັນເຈົ້າໝໍເປົ່າບໍ່ດີນີ້ ຜີປອບນີ້ອີກຊິເຮັດເຈົ້າ ເຈົ້າອີກຊິຕາຍຈັກໜ້ອຍ. ໃສ່ຊວຍອີກເນາະ. ເອີ ເຂົາຊວຍ ເຂົາແບບ ເຂົາໄດ້ເຄື່ອງນີ້ ເຂົາຢາກຮັກສາແບບລູກຫຼານເຂົາເອງແນວນັ້ນ. ແມ່ນວ່າຊິຮັກສາເຮົາແດ່ ມັນບໍ່ແມ່ນ. ເພິ່ນບາງຄົນນີ້ເຂົາຊ່ອຍໝົດເລີຍແນວນັ້ນເດ້ ມັນລຳບາກ. ມີກໍບໍ່ແມ່ນງ່າຍ ຄັນເຂົາເສຍຂອງນັ້ນອີກ ເຂົາກໍຕາຍຄືກັນ. ຢູ່ບໍ່ຮອດດົນຊ້ຳ ເສຍຂອງທີ່ເຂົາຈັບຢູ່ຕະຫຼອດຫັ້ນ. ກໍຄືເຮົາໄດ້ ໂອ້ ຊິກິນຫຍັງກໍໄດ້ ອີຫຍັງກໍກິນບໍ່ໄດ້ໝົດ ເຂົາຫັ້ນ ໝາ ໝູ ໝູກໍກິນບໍ່ໄດ້ ໝາກໍກິນບໍ່ໄດ້. ໄກ່ກິນໄດ້ ແຕ່ອັນນັ້ນງູຫຍັງກິນບໍ່ໄດ້ໝົດ. ຄລຳໝົດ. ຜິດແລ້ວ. ບໍ່ແມ່ນງ່າຍ. ເຂົາຜິດຫູນີ້ ໂອ້ ຕາຍ ເຂົາລຳບາກ. ມີເງິນກ່ອນຈຶ່ງໄປອັນນັ້ນ ຂໍຂະມາລາວ. ແບບຄັນຊິເວົ້າກໍຄ່າຄູເນາະ. ໂດຍ ຄັນເຮົາບໍ່ໄດ້ເຮັດແນວນັ້ນກໍ ບໍ່ແມ່ນວ່າເທື່ອດຽວເດ້ ມັນຢາກຊິເປັນຈັກມື້ໃດ ເຮົາຍັງບໍ່ຮູ້ເຫັນ. ແມ່ນແຫຼະ. ຄັນວ່າ ໂອ້ ມື້ດຽວນີ້ຈັກໜ້ອຍດີເລີຍ ໄຄ ມັນກໍຍັງຄລຳຫຼາຍແນວເອີຍ ເຮົາບໍ່ແມ່ນວ່າຊິກິນທົ່ວທີບທົ່ວແດນ ມັນບໍ່ໄດ້. ຂະໜາດ ລາວກໍຄືຈ່ອຍ ຈ່ອຍແຮງເນາະ. ກົບກໍກິນບໍ່ໄດ້. ກິນກໍຜິດອີກເດ້ເນາະ. ຫຼາຍຢ່າງ. ບໍ່ແມ່ນແນວ ໝາກໍບໍ່ໄດ້. ບໍ່ແມ່ນງ່າຍເດ້ ງູແຮງກະແຕກອັນນັ້ນ ຍາກ. ໃຫ້ກິນໄດ້ໄໝເຂົ້ານະ? ກິນອີ່ມແລ້ວຂ້ອຍ. ເອົາກິນສົ້ມນີ້ ເອົາ. ກິນ ກິນ ກິນ. ກິນ ກິນ ໜ້າຊິປາດອີກ. ອີ່ມແລ້ວ. ອ້າຍ ນ້ອງ ພີ່ນ້ອງເອີຍ ເອົາຊະເນາະ ມີແຕ່ວ່າຮຽບຮ້ອຍ ພີ່ນ້ອງ ໃຫ້ນ້ອງເພິ່ນມາຕັດຫຍ້າໃຫ້ຄືເກົ່າຄືເດີມພຸ້ນແຫຼະ ບັດມັນຫົກອີກພຸ້ນແຫຼະ ກໍຈັ່ງວ່າອີກບາດນີ້ເນາະ. ກໍຊິຫຼາຍເດືອນຢູ່ດອກ ພີ່ນ້ອງເອີຍ ບາດນີ້ກໍເພື່ອມັນຊິຂຶ້ນອີກ ເຮົາຕັດອອກແລ້ວກໍໄຄແດ່ ມັນແປນໂລ່ງກໍ ໂອ້ ຄືສະບາຍໃຈແດ່ບາດນີ້ເນາະ. ເອົາ ກໍອັນ ດຽວພຸ້ນແຫຼະ ພີ່ນ້ອງເອີຍ ຄັນວ່ານັ້ນກໍດຽວບ່າວຊຽງຊິອັນນ່າ ຊື້ເຂົ້າໄປໃຫ້ເດີ ຢູ່ເຮືອນຊານ. ແລ້ວ ເອົາໄວ້ ບໍ່ຕ້ອງຊື້ກໍໄດ້. ກິນຫັ້ນແຫຼະ ພີ່ນ້ອງ ກັບພໍ່ຕູ້ເນາະ. ມື້ວານນີ້ກໍເຫັນລາວນອນຢູ່ເຮືອນຫັ້ນ ນັ່ງຫຼິ້ນກັບພໍ່ເຈົ້າຢູ່ມື້ວານນີ້ກະ. ແລະ ພີ່ນ້ອງ ຂອບໃຈຫຼາຍໆ. ບໍ່ຕ້ອງຊື້ກໍໄດ້. ອ້າຍຊ່ອຍເຮົາ ເຮົາກໍຊ່ອຍອ້າຍ ອ້າຍຊ່ອຍເຮົາ. ເຮົາຊ່ອຍກັນຫັ້ນແຫຼະ ວ່າແນວຢູ່ແນວກິນຫັ້ນແຫຼະເນາະ. ຊັ້ນກະດຽວອັນ ຫັ້ນແຫຼະພີ່ນ້ອງ ດຽວອ້າຍຊິເອົາເງິນໄວ້ໃຫ້ ພໍໄດ້ໃຊ້ເຕີມນ້ຳໝອກນ້ຳມັນ ຊື້ຢູ່ຊື້ກິນ. ເລື່ອງທາງປ້າຍລົດຫັ້ນ ດຽວຊິໂທນຳເບິ່ງອີກກ່ອນພີ່ນ້ອງ ໂທນຳເບິ່ງ ຖ້າວ່າໄດ້ກະແມ່ນວ່າດຽວບ່າວຊຽງຊິໃຫ້ທາງບ່າວບຸນສາລະວັນແວະໄປເອົາມາໃຫ້ຢູ່ເຊໂນ ຊິໄດ້ເອົາຂຶ້ນມາຍິງເລີຍ ຈັ່ງຊິໄດ້ອັນນີ້. ໂດຍ. ອັນນີ້ຊິເຂົ້າປີແລ້ວ ຍັງບໍ່ຍິງປ້າຍອີກເນາະ. ໂດຍ. ຂ້ອຍກໍງົງ ຕຳຫຼວດ ຕຳຫຼວດຢຸດມື້ນັ້ນ ມັນວ່າ ຢູ່ໃສປ້າຍເຈົ້າຄືບໍ່ມີ? ຖາມເຈົ້າບໍ່? ບໍ່ແມ່ນລົດເຈົ້າລັກບໍ່? ເອກະສານຄືມີ ມັນບອກ ປ້າຍຄືບໍ່ມີ? ງົງແລ້ວຂ້ອຍ. ເພາະວ່າປ້າຍມັນຍັງບໍ່ມາ. ບໍ່ມາຢູ່ໃສ? ຢ້ານຕົວລົດຕົວລັກບໍ່? ບໍ່ແມ່ນ ເຮົາເວົ້າ. ໃຜເວົ້າເຮົາລັກລົດ? ເຮົາຖາມ. ເຈົ້າກໍເອົາເອກະສານໃຫ້ເພິ່ນເບິ່ງ. ໂດຍ. ເອກະສານຄືມີ ມັນບອກ ປ້າຍຄືບໍ່ມີ? ຄືຊ່າງເວົ້າອີກແຫຼະນີ້ເນາະ. ໂອ້ຍ. ໂອ້ຍ ຕຳຫຼວດດຽວນີ້ ດຽວເວົ້າງ່າຍ ເພິ່ນກວດກາຫັ້ນແຫຼະ ບາງເທື່ອ ໂດຍ ເພິ່ນກໍເວົ້າຫຍອກນຳ. ຄືເອົາງ່າຍໆຊະພີ່ນ້ອງ ຕອນນີ້ນັ້ນ ມັນຊິເປັນກັນເບິດເລີຍ. ໂດຍ. ຊື້ລົດຈັກອອກມານີ້ກະຊິ ເພື່ອປ້າຍຊິອອກມານີ້ ລົດຫວຽດ ລົດນີ້ຈົນໝຸ່ນເບິດແຫຼະ ຂີ່ນະ ເພິ່ນຊິໄດ້ຍິງປ້າຍ ເພາະວ່າປ້າຍມັນນານອອກຫັ້ນນະ. ລົດຫວຽດແບບມັນຊິຍາກໜ້ອຍໜຶ່ງ ເຂົາຊິເອົາແບບ ມັນມາແຕ່ຫວຽດຮູ້ ແຕ່ມັນມີເຈຍ ເຈຍມັນກໍມີຄືກັນ. ແມ່ນ. ປ້າຍມັນກໍຄົບ ນີ້ເຂົາຊິຍາກໜ້ອຍໜຶ່ງ. ແມ່ນ. ບັດເຮົາລົດລາວ ມັນກໍຕ້ອງໃສ່ລົດແຫຼະ. ບໍ່ ລົດລາວນີ້ກໍບໍ່ຍາກດອກ ເພາະວ່າເຮົາມີແຕ່ຈັ່ງຊີ້ແຫຼະ ເພາະວ່າອັນນີ້ ເອກະສານເຮົາກໍຊື້ຖືກຕ້ອງ ແຕ່ວ່າຄືຊິແບບນີ້ແຫຼະ ປ້າຍກໍນຳຢູ່. ໂດຍ. ແຕ່ວ່າເຂົາຍັງບໍ່ທັນໄດ້ອອກມາ ທັນໄດ້ຮອດຄິວເຮົາເດ້ ເຮົາກໍຢາກ ໃຜຊິບໍ່ຢາກຍິງແມ່ນບໍ່ລະເບາະ? ໂດຍ. ໄດ້ປ້າຍມາຍັງ ເຮົາຢາກຍິງໃຫ້ມັນແລ້ວ ມັນອັນນີ້ແຫຼະ. ຄືເຮົາໄປເຊໂປນ ມັນຢຸດຢູ່ຫັ້ນ ມັນວ່າເປັນຫຍັງປ້າຍຄືບໍ່ເຫັນ ໝວກກັນນັອກຄືບໍ່ໃສ່ ເຫັນບໍ່? ເຮົາເວົ້າເຮົາບ້ານນອກ ເຮົາບໍ່ໄດ້ໃສ່ໝວກກັນນັອກ. ຄັນເຮົາຢູ່ໃນຕົວເມືອງ ເຮົາຮູ້ຈັກວ່າໝວກກັນນັອກໝວກຫຍັງ. ເຮົາຢູ່ບ້ານນອກ ຈະປ່ອຍເຮົາແດ່ອ້າຍເອີຍ. ອັນເວົ້າວ່າ ໄປເທື່ອໜ້າຢ່າເດີ ຢ່າເຮັດອີກນັ້ນໃສ່ອີກເດີ. ເຮົາວ່າ ບໍ່ ເວລາເດີນທາງ ຖ້າເປັນໄປໄດ້ກໍມີກໍໃສ່ໝວກກັນນັອກ. ໂດຍ. ເດີນທາງທາງຢາງຊີ້ແຫຼະ ແຕ່ວ່າເວົ້າເຖິງແບບຄື ຖ້າແບບອັນໃດທີ່ມັນບໍ່ຄົບ ເຮົາກໍແຈ້ງບອກເພິ່ນເນາະ. ໂດຍ. ມັນຫຍອກເຮົາ ເອົາຈົນຂະໝ້າງ ມັນບໍ່ຢຸດ ມຶງຊິໄປໃສ? ໂອ້ ໝົດ 10 ປາຍຄົນວ່າມັນຢູ່ໃນທາງ. ແຕ່ເຮົາຄ່ອຍເວົ້າຄ່ອຍຈາ ມັນກໍປ່ອຍເຮົາຄືກັນ. ຍາກດອກເພິ່ນ. ຊ່ວງນີ້ກໍເພິ່ນກໍກວດກາຕາມຫົນທາງຫັ້ນແຫຼະ. ແຮງອີ່ຫຍັງ ແຮງແບບໂຕບໍ່ໄດ້ເວົ້າໃສ່ມັນອີກ ແບບ ໂອ້ ບໍ່ໄດ້ຢ້ານຫຍັງ. ໂອ້ ມັນເອົາແທ້ເອີຍ. ເນາະ ເພິ່ນກໍ ບອກຄວາມຈິງເລີຍກໍແລ້ວນັ້ນນະ. ເພາະເພິ່ນເຮັດຕາມທຳໜ້າທີ່ນະ ເພາະວ່າກະການຈະລາຈອນເນາະ ການຂັບຂີ່ ເປັນຫຍັງເປັນນີ້ມາ ລົດລົ້ມລົດຫຍັງມາກະ ສຸດທ້າຍກະເພິ່ນກໍຕ້ອງເປັນຄົນດູແລ ເພິ່ນເປັນຄົນແລ່ນຄືເກົ່າຫັ້ນນະ ມັນກໍສຸດນຳເພິ່ນຄືເກົ່າ. ເພາະສະນັ້ນກັນ ເຮົາກໍຕ້ອງລະວັງເຮົາເອງນຳ. ຂ້ອຍນຶກວ່າຊິເຊົາຝົນລົງມາອີກເດ້. ໂອ້ຍ ມັນຊິຕົກລະ. ໂອ້ຍເນາະ ພີ່ນ້ອງເອີຍ. ເອົາຊະເນາະ ມີແຕ່ວ່າຕາມນັ້ນແຫຼະເນາະ. ໂດຍ ຂອບມຸກຂອບໃຈທາງນ້ອງສອນນຳຫຼາຍໆ ພີ່ນ້ອງເອີຍ. ໂດຍ ບໍ່ເປັນຫຍັງ. ທາງພຸ້ນແຫຼະ ຈັ່ງວ່າຈັ່ງຄຸຍນຳກັນເນາະ. ໄປ ມີແຕ່ວ່ານະ ໂດຍ ເຮົາກໍຊິໄດ້ຂໍຈົບຄລິບລ່ຳລາກ່ອນບາດນີ້ພີ່ນ້ອງເນາະ. ໂດຍ ນັ່ງຫຼິ້ນນຳກັນອີກຈັກໜ້ອຍກໍຈັ່ງຊິເມືອພີ່ນ້ອງເອີຍເນາະ. ໂດຍ ເອົາ ບາຍບາຍເດີພີ່ນ້ອງເດີ. ໂດຍ ສະບາຍດີເນາະ. ນຳກັນເບິດສູ່ຜູ້ສູ່ຄົນເນາະພີ່ນ້ອງເນາະ ແລ້ວກໍຈັ່ງໄປຕິດຕາມວຽກງານນຳກັນອີກເນາະພີ່ນ້ອງເນາະ. ນະ ເບິ່ງພີ່ນ້ອງ ປາໂທ້ ໄກ່ເນາະ ແຕກໂຄບໆ. ນະ ນັ້ນແຫຼະນະ ໄປເບິ່ງນະ ນະ ກິນໃຫ້ເບິດໂລດລະ ກິນເນາະ. ມາເບິ່ງທາງນີ້ກ່ອນພີ່ນ້ອງ ເປັນອຸປະກອນເນາະ. ເອົາ ກະດຽວຊິເອົາເງິນໃຫ້ທາງນ້ອງເພິ່ນພໍໄດ້ໃຊ້ຈ່າຍ ຊື້ຢູ່ຊື້ກິນກ່ອນບັດນີ້ພີ່ນ້ອງເນາະ. ແຕ່ວ່າຖ້າໃຫ້ຜ່ານອັນນີ້ທາງນ້ອງເພິ່ນກະອັນນີ້ແຫຼະພີ່ນ້ອງ ແຕ່ວ່າເວົ້າເຖິງນ້ອງເພິ່ນກະມີນ້ຳໃຈ ເພິ່ນຢາກຊ່ອຍຕັດຫຍ້າໃຫ້ພີ່ນ້ອງເນາະ. ແຕ່ວ່າເຮົາກະຢາກຊ່ອຍນ້ອງເພິ່ນຄືກັນຫັ້ນແຫຼະເນາະ. ເອົາງ່າຍຊະກະຕ່າງຄົນຕ່າງຊ່ອຍເບິ່ງກັນຫັ້ນແຫຼະພີ່ນ້ອງເນາະ. ເນາະ ເອົາ ໄປພີ່ນ້ອງເນາະ ລາກ່ອນເດີເນາະ. ພົບເຈີກັນໃນຄລິບໜ້າເນາະ. ບາຍບາຍພີ່ນ້ອງ ສະບາຍດີ.